ນະຄອນຫຼວງເຂັ້ມງວດຕິດຕາມປ້ຳນ້ຳມັນເຊື້ອໄຟ, ຫາກພົບເຫັນການລະເມີດຈະຖືກປັບໃໝຕາມລະບຽບການ. ທ່ານນາງ ທັດດາວອນ ສີກະເສີມຂຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໃຫ້ສຳພາດຕໍ່ໜັງສືພິມວຽງຈັນໃໝ່ ວັນທີ 20 ມີນາ 2026 ວ່າ ກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟທີ່ພົບຄວາມຫຍຸ້ງຍາກໃນປັດຈຸບັນບາງຕອນວ່າ ຍ້ອນສະພາບການບໍ່ສະຫງົບໃນພາກພື້ນຕາເວັນອອກກາງ ໄດ້ສົ່ງຜົນກະທົບໂດຍກົງຕໍ່ການນຳເຂົ້ານ້ຳມັນ. ປັດໄຈສຳຄັນທີ່ເຮັດໃຫ້ນ້ຳມັນບໍ່ພຽງພໍ ເນື່ອງຈາກປະລິມານນຳເຂົ້າຈຳກັດ, ການນຳເຂົ້າໃນແຕ່ລະວັນມີຄວາມບໍ່ສະໝ່ຳສະເໝີ, ການຂົນສົ່ງຊັກຊ້າ, ບໍ່ສາມາດສົ່ງນ້ຳມັນໄດ້ຕະຫຼອດ 24 ຊົ່ວໂມງ, ເຮັດໃຫ້ນ້ຳມັນໄປຮອດປ້ຳຊ້າກວ່າກຳນົດ. ຄວາມຕ້ອງການເພີ່ມຂຶ້ນ ຍ້ອນລາຄານ້ຳມັນປັບຕົວສູງຂຶ້ນ, ເຮັດໃຫ້ປະຊາຊົນໄປເຕີມນ້ຳມັນພ້ອມກັນຫຼາຍໆຄົນ ແລະ ມີການກັກຕຸນຈົນເຮັດໃຫ້ນ້ຳມັນໝົດໄວ. ພ້ອມນີ້, ກຳລັງການຊື້ຂອງປ້ຳບາງປ້ຳຫຼຸດປະລິມານການສັ່ງລົງ ຍ້ອນລາຄາຕົ້ນທຶນທີ່ສູງຫຼາຍ. ຕໍ່ກັບບັນຫາດັ່ງກ່າວ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ວາງມາດຕະການແກ້ໄຂ ແລະ ການຄຸ້ມຄອງເພື່ອແກ້ໄຂບັນຫາດັ່ງກ່າວ, ເຊິ່ງໄດ້ຜັນຂະຫຍາຍແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າ. ຈາກນັ້ນກໍໄດ້ວາງສາມນິຕິກຳສຳຄັນ ເຊັ່ນ ມອບໃຫ້ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ສ້າງແຜນຕິດຕາມກວດກາ ແລະ ລາຍງານສະພາບຕົວຈິງ, ອອກແຈ້ງການເຖິງເຈົ້າຂອງປ້ຳນ້ຳມັນທຸກພາກສ່ວນ ກ່ຽວກັບການບໍລິການຂາຍຍ່ອຍ, ແຕ່ງຕັ້ງຄະນະຮັບຜິດຊອບລົງກວດກາພາກສະໜາມ ເພື່ອປ້ອງກັນການກັກຕຸນນ້ຳມັນ ຈາກການຕິດຕາມຕົວຈິງ ໃນຈຳນວນປ້ຳທັງໝົດ 255 ແຫ່ງທົ່ວນະຄອນຫຼວງວຽງຈັນ, ມີປ້ຳນ້ຳມັນທີ່ເປີດບໍລິການໄດ້ມີພຽງ 100 ກວ່າປ້ຳ. ເພື່ອເຮັດໃຫ້ປະຊາຊົນຮູ້ຂໍ້ມູນບັນດາປ້ຳທີ່ເປີດໃຫ້ບໍລິການ, ທາງພະແນກໄດ້ມີການເຜີຍແຜ່ຕາຕະລາງການປິດເປີດປ້ຳນ້ຳມັນຜ່ານທາງເພຈເຟສບຸກ ຂອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ເພື່ອໃຫ້ປະຊາຊົນສາມາດກວດສອບໄດ້. ທ່ານເຕືອນວ່າ ຫາກກວດພົບປ້ຳໃດທີ່ມີນ້ຳມັນ ແຕ່ມີເຈດຕະນາປິດບໍລິການ ຫຼື ກັກຕຸນ ຈະຖືກດຳເນີນມາດຕະການສຶກສາອົບຮົມ ແລະ ປັບໃໝຕາມລະບຽບການຢ່າງເຂັ້ມງວດ, ພ້ອມທັງຮຽກຮ້ອງໃຫ້ສັງຄົມມີສະຕິ, ບໍ່ໃຫ້ຕື່ນຕົກໃຈເກີນເຫດ ແລະ ໝັ້ນໃຈວ່າພາກສ່ວນກ່ຽວຂ້ອງພະຍາຍາມປະສານງານກັບຜູ້ນຳເຂົ້ານ້ຳມັນ ເພື່ອສະໜອງໃຫ້ສະພາບການກັບຄືນສູ່ປົກກະຕິໂດຍໄວ. ພ້ອມນັ້ນກໍຮຽກຮ້ອງມາຍັງປະຊາຊົນ ຈົ່ງພ້ອມກັນປະຢັດນ້ຳມັນ, ງົດການໄປທ່ຽວທາງໄກທີ່ຕ້ອງໃຊ້ນ້ຳມັນຫຼາຍ ແລະ ບໍ່ກັກຕຸນນ້ຳມັນເພື່ອຂາຍເກັງກຳໄລຕາມລຳພັງໃຈ.